ສະບາຍດີທຸກຄົນ ອາຈານນີ້ມື້ຫຼາກໍແບບເບິ່ງ ນີ້ແມ່ນຫຍັງເນາະ ຫຼາຍໆຄົນເບິ່ງນີ້ນະ ເດົາຊ່ອຍກັນເບິ່ງດູ ພາສາຜູ້ນ້ອຍເອີ້ນວ່າ ອາດູ ອາດູ ພາສາລາວກໍຄືຂີ້ດິນນັ້ນເອງ ຫຼືວ່າດິນອ່ອນເນາະ ດິນໜຽວນັ້ນເອງ. ເຊິ່ງວ່າທາງແຂວງຜົ້ງສາລີເຮົາສາມາດກິນໄດ້ເດີເນາະ ໃຜໄດ້ເຄີຍກິນແດ່ ລົດຊາດເປັນແນວໃດ ລອງຄອມເມັນກັນເບິ່ງ. ສຳລັບແທນເອງແມ່ນກິນມາແຕ່ນ້ອຍເນາະ ພໍ່ແມ່ພາກິນ ຖືວ່າເປັນອາຫານວ່າງຊັ້ນເລີດກໍວ່າໄດ້ເນາະ ເຊິ່ງວ່າມີກິ່ນທີ່ວ່າຫອມເນາະ ເພາະວ່າເຮົາຈະໄປຂຸດຢູ່ທີ່ວ່າດິນທີ່ສະອາດ ດິນເລິກເນາະ ດິນໜຽວ ບໍ່ມີຂີ້ຊາຍເນາະ ເຮົາຈະເອົານຳມາຕາກຢູ່ຄວັນໄຟປະມານ 3-4 ມື້ ແລ້ວນຳມາກິນຈັ່ງຊີ້ແຫຼະເນາະ ເປັນອາຫານວ່າງຫຼັງຈາກກິນເຂົ້າແລ້ວບໍ ອີ່ຫຍັງຊີ້ ເວລາໄປໄຮ່ໄປສວນເຮົາກໍຈະກິນໄປຕາມທາງເນາະ ຖືວ່າລົດຊາດທີ່ວ່າອອກເຜັດໆໜ້ອຍໜຶ່ງ ແລ້ວກໍອອກມັນໆໜ້ອຍໜຶ່ງເນາະ ແຊບຫຼາຍ. ໃຜທີ່ຍັງບໍ່ທັນໄດ້ເຄີຍກິນ ບໍ່ເຄີຍໄດ້ລອງຊີມເບິ່ງ ກໍມາຊີມຢູ່ທີ່ຜົ້ງສາລີໄດ້ເດີ.